ພວກເຮົາຢາກບອກໃນມື້ນີ້ ນຳມາໃຫ້ຮູ້ຈັກກັບອີກໜຶ່ງສາວງາມຈາກເວທີ Miss Tourism World ລາວ 2019 ກັບສາວແອນນີ ຈັນດາລາສານ. ຫຼັງຈາກເດີນທາງກັບມາແຕ່ແດນມັງກອນປະເທດຈີນ, ມີຄວາມຮູ້ສຶກແນວໃດທີ່ຄວ້າລາງວັນຮອງອັນດັບສອງຊຸດປະຈຳຊາດດີເດັ່ນມາຝາກແຟນໆຊາວລາວ? ເອົາເປັນວ່າໄປຕິດຕາມກັນ. ສະບາຍດີ. ສະບາຍດີ. ຖາມຄວາມຮູ້ສຶກກັນກ່ອນ, ຫຼັງຈາກເຫີນຟ້າໄປປະກວດທີ່ແດນມັງກອນ, ຄວາມຮູ້ສຶກທຳອິດ? ຄືແອນນີຮູ້ສຶກຕື່ນເຕັ້ນ ແລະກະດີໃຈຫຼາຍທີ່ແບບວ່າໄດ້ເປັນຕົວແທນຂອງປະເທດລາວ ໄປເຜີຍແຜ່ວັດທະນະທຳ ແລະກະໄດ້ໄປເຮັດໃຫ້ຊາວໂລກໄດ້ຮັບຮູ້ເຖິງຄວາມເປັນລາວ. ເຈົ້າ, ຫຼາຍໆຄົນບອກວ່າຫຼັງຈາກໄປປະກວດນຸ່ງຊຸດແລ້ວ, ຫຼາຍໆຄົນບອກຄືດາລາຈີນ ຟານປິງປິງແບບນີ້, ຮູ້ສຶກຈັ່ງໃດແດ່? ຄືຮູ້ສຶກແບບດີໃຈ ເພາະວ່າຟານປິງປິງກະເປັນແບບຄົນທີ່ແອນນີມັກຄົນໜຶ່ງ, ຄືແບບວ່າເອົາຮູບລົງປຸບ ຄົນມາຄອມເມັນແບບ 50-60 ຄົນຄຳດຽວກັນເລີຍ, ກະແບບ ໂອ້ ຮູ້ສຶກດີໃຈ. ເຈົ້າ, ແລ້ວຄວ້າລາງວັນມາຝາກແຟນໆແບບນີ້ເປັນຈັ່ງໃດແດ່ ຕອນເພິ່ນປະກາດຊື່ວ່າລາວ? ຕອນທຳອິດບໍ່ໄດ້ຮູ້ເລີຍວ່າຕົວເອງໄດ້ລາງວັນ, ຈົນແບບວ່າຂຶ້ນຍົນບິນມາຮອດລາວປຸບແລ້ວ ທາງກອງປະກວດນຳເພິ່ນໄດ້ໂທມາບອກວ່າ ແອນນີໄດ້ຮອງອັນດັບສອງຊຸດປະຈຳຊາດເດີ້. ກະແບບຮູ້ສຶກແບບວ່າ ອ້າວ ດີໃຈ ແບບຫາກະຊິມາຮູ້ຕອນມາຮອດລາວ. ແບບເຊີໄພກັນແບບສົດໆເລີຍ. ແມ່ນ ເຊີໄພເລີຍ. ເຈົ້າ, ຊຸດທີ່ນຳເຮົາໄປ ເອີ້ນວ່າແຕ່ງເອງ ອອກເອງແບບເອງບໍ່? ບໍ່ໆ ເປັນທາງຫ້ອງເສື້ອຂອງແສງຈຳປາ ເປັນອ້າຍນຸກເພິ່ນອອກແບບໃຫ້ເປັນຊຸດອາຄາ. ອາຄາຂອງຄົນລາວນີ້ເປັນຊົນເຜົ່າໜຶ່ງຢູ່ໃນລາວ ເຊິ່ງເພິ່ນໄດ້ເອົາມາປະດິດເປັນຊຸດປະຈຳຊາດ. ໄດ້ລາງວັນແບບນີ້ ແລ້ວຖາມວ່າຕໍ່ໄປນີ້ມັນຕ້ອງເຮັດຫຍັງແດ່ໃນວົງການບັນເທີງ? ວັນນີ້ລຸຍວົງການບັນເທີງເລີຍບໍ່? ຄືແອນນີກະທັງເຮັດວຽກໃນວົງການບັນເທີງ ແລ້ວກະເຮັດທຸລະກິດຂອງຕົວເອງ, ແຕ່ວ່າຜົນງານໃນວົງການບັນເທີງກະຈະມີມາເລື້ອຍໆ. ຖາມທຸລະກິດສ່ວນຕົວກັນກ່ອນ. ທຸລະກິດສ່ວນຕົວຕອນນີ້ກະກຳລັງເປີດຟິດເນັດ ແລ້ວກະມີຮ້ານອິນເຕີເນັດ ແລ້ວກະຮ້ານເຄື່ອງສຳອາງ ແລ້ວກະຈະເປີດຮ້ານເສື້ອຜ້າໄວໆນີ້. ໄດ້ຍິນວ່າມີແບຣນຂອງຕົວເອງນຳແມ່ນບໍ່? ແມ່ນ, ມີແບຣນເປັນຂອງຕົວເອງນຳ, ແຕ່ວ່າຊ່ວງນີ້ກະຄືເຄື່ອງເບິດ ຍັງບໍ່ໄດ້ທັນໄດ້ສັ່ງຜະລິດ ເພາະວ່າມີວຽກຫຼາຍ. ໂດຍ. ທັງງາມທັງຫຼາຍ ພະລາຄວາມສາມາດອີ່ຫຼີສາວຄົນນີ້. ຢາກຈະຝາກຜົນງານອີ່ຫຍັງເຖິງແຟນໆກັນແດ່? ຝາກທຸກຄົນຕິດຕາມແອນນີຢູ່ໃນທີ່ຊ່ອງທາງຕິດຕໍ່ເຟສບຸກ ແອນນີ ຈັນດາລາສານ ຫຼືວ່າແຟນເພຈ Miss Tourism World ລາວ ຫຼືວ່າຈະຕິດຕາມຢູ່ທີ່ເພຈກ້າວໜ້າເອັນເຕີເທນເມັນກະໄດ້ເດີ້. ດຽວແອນນີຈະມີຜົນງານທາງດ້ານບັນເທີງ ຫຼືວ່າຜົນງານຕ່າງໆອອກມາໃຫ້ທຸກຄົນໄດ້ຕິດຕາມ. ຂອບໃຈເດີ້. ແລະນີ້ກໍແມ່ນຄວາມຮູ້ສຶກຂອງສາວແອນນີ ຈັນດາລາສານ ທີ່ເຮົານຳມາຝາກກັນ ຫຼັງຈາກທີ່ໄປຄວ້າອັນດັບສອງຊຸດປະຈຳຊາດດີເດັ່ນທີ່ແດນມັງກອນປະເທດຈີນ ໃນເວທີ Miss Tourism World 2019.